ອັນນີ້ຄືໃນມັນ ນີ້ຄືໝາກມັນພີ່ນ້ອງ ໝາກຢາສູບ. ກໍຈະປະມັນແຫ້ງນະ ຮອດຕົກລະດູແບບວ່າ ເປັນບ້ານນ້ອຍພີ່ນ້ອງເອີຍ ເປັນບ້ານນ້ອຍທີ່ວ່າຂຶ້ນກັບບ້ານໃຫຍ່ກໍຄືຂຶ້ນ. ເອົາ ທັກທາຍສະບາຍດີທ່ານຜູ້ຊົມ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະເອົາບັນຍາກາດໝູ່ບ້ານຊົນນະບົດມາຝາກພີ່ນ້ອງອີກຄືເກົ່າພີ່ນ້ອງ. ບ້ານໂຕນີ້ນະ ຖືວ່າມີວິວທີ່ວ່າງາມພີ່ນ້ອງ ຈະມີວິວທັງມຸມສູງ ແລ້ວກະມຸມທາງດ້ານໃນບ້ານພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງ. ສຳລັບດ້ານລຸ່ມນີ້ພີ່ນ້ອງ ຈະເປັນເຮືອນທີ່ວ່າຫຼັງໃຫຍ່ຫຼັງນ້ອຍສະຫຼັບຊັບຊ້ອນ ວ່າປະປົນກັນໄປນະພີ່ນ້ອງ. ເປັນເຮືອນທີ່ວ່າເຮືອນໄມ້ນີ້ແຫຼະພີ່ນ້ອງ ສ່ວນຫຼາຍຈະເປັນເຮືອນໄມ້ ເຂດນີ້ບໍ່ມີດອກເຮືອນກໍ່ນະ. ສຳລັບວິວ ຫຼືວ່າມຸມສູງພີ່ນ້ອງ ບ່າວສົມບູນກະປີນພູໂຕນີ້ຂຶ້ນມານະພີ່ນ້ອງ ເປັນພູທີ່ວ່າເຂົາເຈົ້າຖາງປ່າຊິເຮັດໄຮ່ນະພີ່ນ້ອງ ເປັນພູ ເປັນຕີນພູໃກ້ໆບ້ານນີ້ແຫຼະພີ່ນ້ອງ. ບ່າວສົມບູນປີນຂຶ້ນມາ ເພື່ອມາຖ່າຍເອົາມຸມສູງ ເອົາວິວໃນມຸມສູງນີ້ນະ ໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເອີຍ. ສຳລັບວິວມຸມສູງນີ້ກໍງາມເຮົານະພີ່ນ້ອງ. ໄປທາງນັ້ນຈະເປັນສາຍນ້ຳເຊພີ່ນ້ອງ ແປະກັບພູເລີຍ ສາຍນ້ຳເຊພີ່ນ້ອງເອີຍ. ສາຍນ້ຳເຊບ່ອນນັ້ນຈະແປະກັບພູເລີຍ. ພູໂຕນັ້ນກໍເປັນພູທີ່ວ່າຂັ້ນກາງລະຫວ່າງບ້ານໂຕນີ້ແຫຼະພີ່ນ້ອງ. ພາກເບື້ອງນັ້ນກໍຈະເປັນບ້ານກົກໝາກ ພາກພູເບື້ອງນັ້ນພີ່ນ້ອງ ພາກພູໂຕສູງໆນີ້ ພູໂຕນີ້ນີ້ຂ້າມໄປເບື້ອງນັ້ນກໍຈະເປັນບ້ານກົກໝາກ ແລ້ວຂ້າມພູມາເບື້ອງນີ້ກໍຈະເປັນໝູ່ບ້ານທີ່ວ່າເປັນບ້ານນ້ອຍພີ່ນ້ອງເອີຍ ເປັນບ້ານນ້ອຍທີ່ວ່າຂຶ້ນກັບບ້ານໃຫຍ່ ກໍຄືຂຶ້ນກັບບ້ານນາແຫຼະພີ່ນ້ອງ. ອັນນີ້ມັນເປັນບ້ານນ້ອຍໂຕໜຶ່ງເດີພີ່ນ້ອງເດີ. ໄປທາງນີ້ກໍຈະເປັນເສັ້ນທາງພີ່ນ້ອງ ເສັ້ນທາງເຂົ້າໄປຫາບ້ານໃຫຍ່ ເຂົ້າໄປຫາບ້ານນາ ບ້ານໂຕໃຫຍ່ພີ່ນ້ອງ. ອັນນີ້ເສັ້ນທາງນະພີ່ນ້ອງ ເສັ້ນທາງຈະຜ່ານເຂົ້າໄປທາງໃນນີ້ ເສັ້ນທາງໂຕນີ້ນີ້ພີ່ນ້ອງ ເຂົ້າມາຕາມເສັ້ນທາງໂຕນີ້ເລີຍ ກໍຈະມີບ້ານອີກຢູ່ໃນນະ ເປັນສອງໝູ່ບ້ານນະພີ່ນ້ອງນະ. ເຂົ້າໄປຈາກບ້ານໂຕນີ້ໄປກໍປະມານຢູ່ 3 ຫຼັກພີ່ນ້ອງ ກໍຮອດໝູ່ບ້ານຢູ່ໃນນະ. ແຕ່ວ່າບ້ານໂຕນີ້ນີ້ ໂອ້ ພີ່ນ້ອງສັງເກດເບິ່ງວິວງາມອີ່ຫຼີ ງາມ ທຳມະຊາດນີ້ ຍາມແລງໆ ອາກາດເຢັນແບບຊີ້ພີ່ນ້ອງເອີຍ. ຢູ່ແບບນີ້ຖືວ່າມີຄວາມສຸກສຸດເລີຍພີ່ນ້ອງເອີຍ. ມາເຫັນວິວກັບອາກາດສົດໆແບບນີ້ພີ່ນ້ອງ ຖ້າວ່າເຮົາຂຶ້ນມາຕັ້ງເຮືອນຢູ່ເທິງພູ ຈຸດໆທີ່ບ່າວສົມບູນຢືນນີ້ນະພີ່ນ້ອງ ຕື່ນມາຍາມເຊົ້າຍາມແລງນີ້ ຊົມວິວແບບນີ້ ມີຄວາມສຸກຂະໜາດພີ່ນ້ອງເອີຍ. ຖ້າວ່າສາຍມັກເມົາກະຕັ້ງແຄມດື່ມເຫຼົ້າດື່ມເບຍນີ້ ໂອ້ ສຸດຍອດເລີຍພີ່ນ້ອງ ຊົມວິວໄປນຳນະ. ໝູ່ບ້ານເຂດນີ້ນະ ສ່ວນຫຼາຍນະ ເຂົາເຈົ້າຈະມັກຕັ້ງບ້ານເຮືອນຢູ່ຕາມແຄມນ້ຳ ຫຼືວ່າແຄມປ່າ ແລ້ວກະແຄມພູພີ່ນ້ອງ ເພາະວ່າເຂົາເຈົ້າອາໄສທຳມະຊາດນະ ເປັນແຫຼ່ງທຳມາຫາກິນພີ່ນ້ອງເອີຍ. ຖ້າວ່າໃກ້ແຫຼ່ງນ້ຳ ເຂົາເຈົ້າກໍອາໄສໃຊ້ນ້ຳ ອາໄສຫາປູຫາປາ. ຖ້າວ່າໃກ້ປ່າໃກ້ພູ ກໍອາໄສຫາເກັບຜັກຫັກໜໍ່ມາເປັນອາຫານໃນແຕ່ລະມື້ນະພີ່ນ້ອງ. ສຳລັບເຂດນີ້ນະພີ່ນ້ອງ ດິນດອນຕອນຫຍ້າຈະເປັນດິນງາມ ຈະເປັນດິນຟຸຟຸຍ ຈະເປັນດິນທີ່ວ່າປູກຫຍັງກໍງາມພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງເຄື່ອງປູກເຂົາເຈົ້ານີ້ ຢູ່ໃນສວນຄົວນີ້ນະພີ່ນ້ອງ ເປັນສວນຄົວທີ່ວ່າປູກບໍ່ໄດ້ເສຍຫຍ້າ ປູກຖິ້ມໄວ້ ເຮັດຮົ້ວອ້ອມ ພໍແຕ່ບໍ່ໃຫ້ງົວ ຫຼືວ່າແບ້ເຂົາກິນ. ແຕ່ວ່າຜົນລະປູກງາມເດ້ພີ່ນ້ອງ ກ້ວຍແຮງງາມນະ ຄັນວ່າເຮົາປູກຫຼາຍນະພີ່ນ້ອງເອີຍ. ທຸກສິ່ງທຸກຢ່າງຂອງເຂົາເຈົ້ານະພີ່ນ້ອງ ເຂດນີ້ນະ ສ່ວນຫຼາຍເຂົາເຈົ້າຈະປູກເອົາ ຈະບໍ່ຄ່ອຍໄດ້ຊື້ ຈະບໍ່ຄ່ອຍໄດ້ໃຊ້ເງິນປານໃດພີ່ນ້ອງເອີຍ. ນີ້ຄືດັ່ງພີ່ນ້ອງເຫັນນີ້ ສ່ວນຫຼາຍມີແຕ່ອາໄສທຳມະຊາດ ຫາມາຈາກທຳມະຊາດລ້ວນໆແຫຼະພີ່ນ້ອງ. ອັນໂຕທີ່ວ່າເພິ່ນຫ້ອຍເປັນພວງນີ້ນະພີ່ນ້ອງ ນີ້ພວງຢູ່ລຸ່ມນີ້ນະ ນີ້ເປັນມັດຢາສູບເດ້ພີ່ນ້ອງເອີຍ. ທີ່ວ່າເຂົາເຈົ້າເກັບມາຕັ້ງແຕ່ເຂົາເຈົ້າປູກຍາມນັ້ນນະ ຍາມນີ້ເຂົາເຈົ້າເກັບກູ້ນະພີ່ນ້ອງ ເຂົາເຈົ້າມາຫ້ອຍໄວ້ຢູ່ ກ້ອງຕາລ່າງ ເພື່ອຈະຂາຍໃຫ້ຫວຽດ. ສ່ວນວ່າໂຕເພິ່ນມັດນ້ອຍໆນີ້ພີ່ນ້ອງ ໂຕນີ້ນີ້ ອັນນີ້ຄືໃນມັນ ນີ້ຄືໝາກມັນພີ່ນ້ອງ ໝາກຢາສູບ. ກໍຈະປະມັນແຫ້ງແລ້ວ ຮອດຕົກລະດູແບບວ່າວິດຝົນ ເຂົາເຈົ້າກໍປູກ ເອົາໃນມັນໄປຫວ່ານ ມັນກໍຈະເກີດເປັນໃບແບບນີ້ພີ່ນ້ອງ. ປູກກໍປະມານໝ່ອງ 3 ເດືອນ ຫຼື 4 ເດືອນນີ້ກໍໄດ້ຮັບຜົນແລ້ວພີ່ນ້ອງ ບໍ່ໄດ້ຫົດນ້ຳເລີຍ. ມາສັງເກດເບິ່ງດ້ານລຸ່ມມື້ນີ້ກໍ ອັນນີ້ກໍຄືຄອກໄກ່ພີ່ນ້ອງ ອັນນີ້ຄືຮັງໄກ່ ສ່ວນຫຼາຍກໍຈະສານເອົາພີ່ນ້ອງ ນີ້ ສຳລັບທີ່ວ່າກອງຈົນພູຈົນພູນຢູ່ຫັ້ນນະພີ່ນ້ອງ. ຈະເປັນຄອກໄກ່ນະ ຄອກໄກ່ໂຕນີ້ ອັນນີ້ຈະເປັນຮັງໄກ່ພີ່ນ້ອງ. ນີ້ຄືສິ່ງທີ່ເຂົາເຈົ້າປະດິດຄິດແຕ່ງຂຶ້ນເອງນະພີ່ນ້ອງນະ ນັບແຕ່ຄອກໄກ່ ຮັງໄກ່ ມາທາງນີ້ກໍຈະເປັນຟືນ ຟືນນີ້ກໍ ໂອ້ ຫຼາຍແທ້ພີ່ນ້ອງ ຍອມຮັບວ່າຫຼາຍເຂດນີ້ນະ ບໍ່ອຶດບໍ່ຢາກພີ່ນ້ອງເອີຍ ເພາະວ່າເຂົາເຈົ້າບັກພວກຢາງໂບງ ແລ້ວເຂົາເຈົ້າຖາກເອົາເປືອກມັນຂາຍ. ລຳມັນທີ່ວ່າໂຕໃດມັນໃຫຍ່ ເພິ່ນລະຫົວ ເພິ່ນລະຫົວ ໂຕໃດມັນນ້ອຍແບບນີ້ກໍເຂົາເຈົ້າກໍເອົາໄວ້ເຮັດຟືນດັງ ຟືນດັງເຂົາເຈົ້ານີ້ບໍ່ອຶດເລີຍພີ່ນ້ອງ ກຸ້ມຕະຫຼອດແລ້ງ ຕະຫຼອດຝົນເລີຍນະພີ່ນ້ອງ. ມາທາງດ້ານນີ້ກໍຈະເປັນຄອກງົວພີ່ນ້ອງ ອັນນີ້ຖືວ່າຄືເຮືອນຫຼັງນີ້ບໍ່ມີຄອກພີ່ນ້ອງ ເຂົາຈະຜູກໃສ່ກົກໄມ້ແບບນີ້ເລີຍ ແບບສະບາຍໆເລີຍພີ່ນ້ອງ. ງົວເຂົາເຈົ້າກໍຜູກແບບຕິດກົກໄມ້ ຕິດກົກສົ້ມໂອເລີຍພີ່ນ້ອງ ກົກໝາກສົ້ມໂອ ກໍຈະປູກປະໄວ້. ອັນນີ້ແມ່ນຜູກງົວຕາມຮົ່ມໄມ້ນີ້ເລີຍ. ຍາມນີ້ເຂົາເຈົ້າກໍເລີ່ມຈາກໄລ່ມາແຕ່ພູ ເລີ່ມມາຜູກເລີຍພີ່ນ້ອງເອີຍ ເພາະວ່າມັນເປັນຍາມທີ່ເຂົາເຈົ້າທຳການຜະລິດນະພີ່ນ້ອງ ເຂົາເຈົ້າສັກເຂົ້າໄຮ່ເຂົ້າສວນ ເຂົາເຈົ້າຢ້ານມັນເຂົ້າໄປກິນເຂົ້າກິນນ້ຳເຂົາເຈົ້າຫັ້ນນະ. ຍາມນີ້ເຂົາເຈົ້າກໍໄປໄລ່ເອົາ ແຕ່ວ່າກາງເວັນຍັງປ່ອຍຄືເກົ່າພີ່ນ້ອງ ປ່ອຍໄລ່ຂຶ້ນພູຄືເກົ່າ ແຕ່ວ່າກາງຄືນເຂົາເຈົ້າໄປໄລ່ມາ ໄລ່ມາເຂົ້າຄອກມາຜູກໄວ້ນະພີ່ນ້ອງ. ກາງເວັນນີ້ໄລ່ຂຶ້ນພູຄືເກົ່າ. ອາກາດດີແຮງພີ່ນ້ອງເອີຍ ບ້ານນີ້ ທຸກໆບ້ານທີ່ບ່າວສົມບູນໄປນີ້ ສ່ວນຫຼາຍນີ້ອາກາດຈະຄ້າຍຄືກັນພີ່ນ້ອງ. ອາກາດນີ້ຢາກວ່າເຢັນຕະຫຼອດປີ ແລ້ວກະທຳມະຊາດກໍຈະຄ້າຍໆຄືກັນ ເພາະວ່າທຸກໆບ້ານເຂົາເຈົ້າຈະມັກປູກຕົ້ນໄມ້ນີ້ນະພີ່ນ້ອງ ຕົ້ນໄມ້ແບບນີ້ນະ. ແຕ່ລະບ້ານນະ ເຂົາເອີ້ນວ່າຕົ້ນໄມ້ລຸນລາຍ ຈະມີເບິດແຕ່ລະບ້ານນະ ທີ່ວ່າສົມບູນໄປຂອບເຂດຊົນນະບົດນີ້ນະພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເອີຍ ຫາຄວາມສຸກຢູ່ຈຸດໃດບໍ່ໄດ້ລະ. ຖ້າວ່າມັກແບບວ່າຄວາມສະຫງົບ ຄວາມປອດໄພ ບໍ່ແຂ່ງຂັນກັບການເວລາ ບໍ່ຊິງດີ ບໍ່ຊິງເດັ່ນ ຢູ່ເຂດນີ້ຖືວ່າເໝາະສົມເລີຍພີ່ນ້ອງ. ເອົາລະພີ່ນ້ອງ ສຳລັບການມາເລາະບ້ານເບິ່ງວິວທຳມະຊາດໝູ່ບ້ານຊົນນະບົດນີ້ກະໝົດສ່ຳນີ້ພີ່ນ້ອງ ເພາະວ່າມັນເບິດບ້ານ ແຕ່ລະບ້ານກໍມີພຽງແຕ່ແປດເກົ້າຫຼັງຄາເຮືອນເທົ່ານັ້ນນະ. ເຈີກັນໃໝ່ຄລິບໜ້າພີ່ນ້ອງ ເຈີກັນຢູ່ທີ່ໝູ່ບ້ານຊົນນະບົດຄືເກົ່າ ແຕ່ວ່າບໍ່ແມ່ນບ້ານນີ້ພີ່ນ້ອງ ເປັນບ້ານອື່ນອີກ. ຖ້າມັກຊົມວິຖີຊີວິດ ຫຼືວ່າຊົມໝູ່ບ້ານຊົນນະບົດເກົ່າແກ່ ກໍຢ່າລືມກົດໄລ້ ກົດແຊ ກົດຕິດຕາມເບິ່ງຊ່ອງບ່າວສົມບູນຕື່ມພີ່ນ້ອງ ແລ້ວກໍຄອມເມັນສ້າງສັນກັນນະພີ່ນ້ອງເດີ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງທີ່ຮັບຊົມ ຂໍຂອບໃຈ.